ເນາະ ສະບາຍດີເນາະ ສະບາຍດີ ສະຫວັດດີຄັບ ພໍ່ແມ່ພີ່ນ້ອງເນາະ. ມາພໍ້ກັບບ່າວຈັນເຊັ່ນເຄີຍນະທຸກຄົນ. ມາອີກແລ້ວ ມາອີກແລ້ວ ມາອີກແລ້ວເນາະທຸກຄົນ ທີ່ວ່າມີການຈັບເດັກນ້ອຍເນາະ. ອັນນີ້ນີ້ ຈັກແມ່ນຂ່າວປອມຫຼືຂ່າວຈິງນະທຸກຄົນ ທີ່ວ່າເດັກນ້ອຍນີ້ຖືກອຸ້ມຂຶ້ນລົດຕູ້ເນາະ. ໂອ້ ມັນລະບາດໜັກອີ່ຫຼີໄດ໋ເນາະທຸກຄົນເນາະ ຖືວ່າໜັກໜ່ວງເລີຍ. ເດັກນ້ອຍມັນຊິຮູ້ຫຍັງເນາະ ຄັນວ່າຜູ້ໃຫຍ່ບໍ່ໄດ້ເບິ່ງແຍງ ບໍ່ໄດ້ຢູ່ໃນສາຍຕາຂອງຜູ້ໃຫຍ່ເນາະ ພໍ່ແມ່ເຂົາເນາະ. ມີຄົນມາຍົວະເນາະ ມາຍົວະ ມາຊື້ຂະໜົມໃຫ້ກິນ ເດັກນ້ອຍມັນກໍໄປເນາະ ຖືກອຸ້ມຂຶ້ນລົດຕູ້ແບບງ່າຍດາຍເນາະທຸກຄົນ. ຍອມຄືກັນເນາະ ຄັນວ່າເປັນຂ່າວຈິງກະເສຍໃຈນຳເນາະ ທີ່ວ່າກັບຄອບຄົວເພິ່ນເນາະ ທີ່ວ່າບໍ່ສາມາດຊ່ວຍເຫຼືອໄດ້ເນາະ. ກະມີແຕ່ວ່າຢາກໃຫ້ລະມັດລະວັງເນາະ ພໍ່ແມ່ເນາະ ໃຫ້ມີສະຕິນຳກັນເນາະ ໃນການເບິ່ງແຍງເດັກນ້ອຍນະ ເບິ່ງແຍງລູກຫຼານນະ. ເພາະວ່າມັນກະເປັນອີກໜຶ່ງທີ່ວ່າອັນຕະລາຍເນາະ. ເດັກນ້ອຍກຳລັງ 5-6 ປີນີ້ນະ ທີ່ວ່າແບບເຂົາກຳລັງຕ້ອງການເນາະ ຈັກແມ່ນເອົາໄປເຮັດຫຍັງເນາະ ຈັບເດັກນ້ອຍເນາະ. ໃຫ້ພໍ່ແມ່ຜູ້ກ່ຽວລະມັດລະວັງເນາະທຸກຄົນເນາະ ຄ່ອຍອອກມາແຈ້ງເນາະ ອອກມາເຮັດຄລິບເນາະ ເພື່ອວ່າໃຫ້ເຕືອນສະຕິພໍ່ແມ່ພີ່ນ້ອງເນາະ. ຖ້າໃຜມາເຫັນຄລິບນີ້ກະຢ່າລືມກົດໄລເນາະ ກົດຄອມເມັນເນາະ ຫຼືວ່າກົດຄອມເມັນເນາະວ່າເຄີຍເຈີຢູ່ໃສແນວໃສແມ່ນະ ແລ້ວກະຢ່າລືມກົດຕິດຕາມເນາະ ເພື່ອຊິມີຄລິບດີໆມາເຮັດໃໝ່ເນາະ. ແລ້ວກະຖ້າໃຜເຫັນເນາະ ເບາະແສເນາະ ກະຢາກໃຫ້ແຈ້ງເນາະ ຢາກໃຫ້ແຈ້ງ ຢາກໃຫ້ໂທເນາະ ໃຫ້ໂທບອກເນາະ. ເພາະວ່າພໍ່ແມ່ເພິ່ນກະຄືຊິແມ່ນກຳລັງຕາມຫາເນາະ ແຕ່ວ່າບໍ່ສາມາດຊ່ວຍໄດ້ ເພາະວ່າເດັກນ້ອຍຖືກອຸ້ມໄປ ມັນກະໄປ ຈັກໄປໃສແຫຼະ ໄປໃສຕໍ່ໃສເນາະ ມັນຕາມຫາບໍ່ໄດ້ດອກ. ມີແຕ່ວ່າເຮົາເນາະ ພີ່ນ້ອງເນາະ ຊ່ອຍກັນເນາະ. ຖ້າໄປເຫັນເບາະແສທີ່ວ່າເດັກນ້ອຍເນາະ ຕາມໜ້າປົກອັນນັ້ນຄລິບນີ້ເລີຍເນາະທຸກຄົນ ໃຫ້ໄປເບິ່ງເນາະ ແລ້ວກະໂທຫາເບີໜ້າປົກຄລິບນີ້ເລີຍເນາະ. ຖ້າໃຜເຫັນເນາະ ກະຊ່ວຍໆກັນເນາະ ຊ່ວຍເຫຼືອກັນເນາະ. ເປັນຕາອີ່ຕົນຢູ່ເນາະທຸກຄົນເນາະ. ດຽວນີ້ນີ້ເດັກນ້ອຍກຳລັງຕົກເປັນເຫຍື່ອເນາະ. ອັນຕະລາຍເນາະ ສຳລັບຜູ້ໃດທີ່ວ່າມີລູກຫຼານກໍຢາກໃຫ້ເບິ່ງແຍງດີໆແຫຼະເນາະ ການໄປການມາເນາະ. ເຫັນຄົນແປກໜ້າກໍບໍ່ຢາກໃຫ້ໄວ້ໃຈເນາະ ລະວັງໄວ້. ເມື່ອມັນເກີດຂຶ້ນແລ້ວເນາະ ມັນກໍຈະບໍ່ສາມາດເຮັດຫຍັງໄດ້ເນາະ ຄືເດັກນ້ອຍຄົນນີ້ແຫຼະເນາະ ທີ່ວ່າຖືກອຸ້ມເນາະ. ຫຼັງໆກໍມີການຈັບເດັກນ້ອຍເນາະ ຈັບ ແຕ່ວ່າກໍສາມາດຊ່ວຍເຫຼືອໄດ້ເນາະ. ການຈັບເດັກນ້ອຍຂຶ້ນລົດ ແຕ່ວ່າເດັກນ້ອຍໂດດໄດ້ເນາະ ໜີໄດ້ເນາະ. ກໍເຫັນເນາະ ທີ່ວ່າເພິ່ນລົງນະ ຈັກແມ່ນຂ່າວຈິງ ແລະ ຂ່າວປອມເນາະ ແຕ່ກໍບໍ່ຮູ້ ແຕ່ກໍເຫັນເນາະ ເຫັນ ແຕ່ກໍໃຫ້ມີລະມັດລະວັງເນາະ ໃຫ້ມີສະຕິຫຼາຍໆເນາະ ສຳລັບພໍ່ແມ່ໃຜທີ່ວ່າກຳລັງມີລູກນ້ອຍ ໃຜທີ່ກຳລັງມີນ້ອງນຸ່ງເນາະ ໄປໂຮງຮ່ຳໂຮງຮຽນເນາະ ໃຫ້ລະວັງເນາະ. ຢ່າໄວ້ໃຈທາງເພິ່ນວ່າເນາະ ຢ່າວາງໃຈຄົນ ແບບຄຳສຸພາສິດເພິ່ນວ່າບໍ່. ເອົາເປັນວ່າເນາະ ທຸກຄົນ ຖ້າໃຜເຫັນເນາະ ເບາະແສຫຍັງກະສາມາດຄອມເມັນໄດ້ໃນຄລິບເນາະ ຄອມເມັນໄວ້ ຫຼືວ່າຕິດຕໍ່ຕາມເບີທີ່ວ່າຂ້ອຍໄດ້ ເຮັດໄວ້ເປັນໜ້າປົກເນາະ ໜ້າປົກຊ່ອງຄລິບນີ້ເລີຍເນາະ ເພື່ອຈະຊ່ວຍເຫຼືອທັນເນາະ ໃຫ້ເປັນຫູເປັນຕານຳກັນເນາະທຸກຄົນ ເພາະວ່າດຽວນີ້ນີ້ມັນລະບາດແຮງເນາະ ບໍ່ຈັກຢູ່ເມືອງໂຂງເນາະ ເພິ່ນວ່າຢູ່ເມືອງສຸຂຸມາເນາະ ປະເທດລາວເຮົາ ພາກໃຕ້ເນາະ ຂີ່ລົດຕູ້ໄປຫາອຸ້ມເດັກນ້ອຍ. ໂອ້ ເປັນຕາອີ່ຕົນເນາະທຸກຄົນເນາະ ເບິ່ງໄປເບິ່ງມາກະ ຄັນວ່າແມ່ນຄວາມຈິງເນາະ ສຳລັບຂ້ອຍເນາະ ຂ້ອຍກໍບໍ່ໄດ້ເຊື່ອ 100% ນະທຸກຄົນ 50-50 ເນາະ 50 ເນາະ ຂ້ອຍເຊື່ອ. ຄັນວ່າແມ່ນຄວາມຈິງ ມັນຊິບໍ່ອອກຂ່າວບໍ່ເນາະ ແລ້ວວ່າຄັນວ່າບໍ່ແມ່ນຄວາມຈິງນະ ເຂົາຄືຊິອອກມາແຈ້ງແລ້ວເນາະ. ນັ້ນແຫຼະ ກໍຈັກຈັ່ງໃດເນາະ ກໍບໍ່ຮູ້ຄືກັນເນາະ ກໍມີແຕ່ລະມັດລະວັງເນາະທຸກຄົນ. ຕອນນີ້ກະກຳລັງຊິມາອາບນ້ຳເນາະທຸກຄົນ ຢູ່ຫ້ວຍນະ ມີເວລາເນາະ ຂ້ອຍເລີຍມາອັດຄລິບໄວ້ເນາະ ເພື່ອພໍ່ແມ່ເພິ່ນເນາະ ເລື່ອນມາເຫັນເນາະ ເລື່ອນມາເຫັນກະຈັ່ງຊິໄດ້ຮູ້ເນາະ ວ່າດຽວນີ້ມັນກຳລັງລະບາດເນາະ ຈັກໜ້ອຍມັນກະໄປທົ່ວເນາະ ທົ່ວພາກໃຕ້ເນາະ ມັນກະຊິຂຶ້ນພາກເໜືອພາກກາງພຸ້ນແຫຼະ ຂອງປະເທດເຮົາເນາະ. ແບບງ່າຍໆ ມັນເຮັດເລີຍເນາະທຸກຄົນ. ກໍມີແຕ່ລະມັດລະວັງແຫຼະເນາະທຸກຄົນເນາະ. ໃນຄລິບວິດີໂອນີ້ນະ ກະຂໍປິດຄລິບສ່ຳນີ້ກ່ອນເນາະທຸກຄົນ ແລ້ວກໍມາພໍ້ກັນຄລິບໃໝ່. ດຽວຊິມາອັດຄລິບໄປເລື້ອຍໆເນາະ ກ່ຽວກັບຄລິບທີ່ວ່າມີປະໂຫຍດເນາະ. ຕອນນີ້ກໍຂໍປິດຄລິບກ່ອນເນາະທຸກຄົນ ແລ້ວພໍ້ກັນຄລິບໃໝ່ເດີ ແລ້ວກໍຢ່າລືມຕິດຕາມ.